ໃນຕອນຄ່ຳຂອງວັນທີ 10 ກຸມພາ 2026 ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍຮູບແບບທາງໄກກັບທ່ານ ອີວານ ກຣິວ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ໂບລີວາລຽນ ເວເນຊູເອລາ ໂດຍມີພະນັກງານຈາກພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ເຊິ່ງໃນໂອກາດນີ້ ຝ່າຍເວເນຊູເອລາກໍໄດ້ແຈ້ງໃຫ້ຝ່າຍລາວຊາບກ່ຽວກັບຄວາມຄືບໜ້າຂອງສະພາບຄວາມເຄັ່ງຕຶງທີ່ເກີດຂຶ້ນຢູ່ເວເນຊູເອລາ. ສ່ວນຝ່າຍລາວກໍໄດ້ສະແດງຄວາມເປັນຫ່ວງຢ່າງຍິ່ງຕໍ່ກັບສະພາບການດັ່ງກ່າວ, ພ້ອມທັງສະໜັບສະໜູນເວເນຊູເອລາ ໃນການປົກປັກຮັກສາຄວາມເປັນເອກະລາດແຫ່ງຊາດ ແລະ ອຳນາດອະທິປະໄຕຂອງຕົນ ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາຂອງລັດຖະບານເວເນຊູເອລາ ແລະ ຄວາມສາມັກຄີເປັນປຶກແຜ່ນຂອງປະຊາຊົນພາຍໃນຊາດເວເນຊູເອລາ ຈະສາມາດຜ່ານຜ່າເວລາທີ່ມີຄວາມຫຍຸ້ງຍາກດັ່ງກ່າວໄປໄດ້ ແລະ ເຮັດໃຫ້ເວເນຊູເອລາກັບມາສູ່ສະພາບປົກກະຕິໂດຍໄວ. ພ້ອມດຽວກັນນັ້ນ, ຝ່າຍລາວກໍໄດ້ຢ້ຳຄືນກ່ຽວກັບຈຸດຢືນຂອງຕົນໃນການຍຶດໝັ້ນຢ່າງເຂັ້ມງວດຕໍ່ກົດໝາຍສາກົນ ແລະ ກົດບັດສະຫະປະຊາຊາດ, ລວມທັງຫຼັກການເຄົາລົບອຳນາດອະທິປະໄຕແຫ່ງຊາດ, ຫຼີກລ່ຽງການນຳໃຊ້ກຳລັງ ຫຼື ນຳໃຊ້ກຳລັງຂົ່ມຂູ່, ແກ້ໄຂບັນຫາຂັດແຍ່ງລະຫວ່າງຊາດດ້ວຍການເຈລະຈາ ໂດຍສອດຄ່ອງກັບກົດໝາຍສາກົນ. ພ້ອມນັ້ນ, ສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນພາຍໃນປະເທດຂອງຕົນ, ພ້ອມທັງໄດ້ປຶກສາຫາລື ແລະ ສັງເກດຕີລາຄາຄືນການພົວພັນຮ່ວມມືໃນໄລຍະຜ່ານມາ ລະຫວ່າງສອງປະເທດລາວ ແລະ ເວເນຊູເອລາ, ເວົ້າລວມເວົ້າສະເພາະລະຫວ່າງສອງກະຊວງການຕ່າງປະເທດ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີຂອງສອງປະເທດ, ເຊິ່ງນັບຕັ້ງແຕ່ໄດ້ສ້າງຕັ້ງການພົວພັນການທູດນຳກັນໃນວັນທີ 5 ຕຸລາ ປີ 2005 ເປັນຕົ້ນມາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເວເນຊູເອລາ ກໍໄດ້ມີການພົວພັນທີ່ດີນຳກັນຕະຫຼອດມາ, ມີການສົ່ງສານອວຍພອນເນື່ອງໃນໂອກາດວັນສຳຄັນຕ່າງໆ ແລະ ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ ລະຫວ່າງການນຳຂອງສອງປະເທດ ແລະ ມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ພ້ອມທັງມີການຕິດຕໍ່ພົວພັນກັນຢ່າງເປັນປົກກະຕິ ທັງສາຍພັກ ແລະ ສາຍລັດ.